ວິທີຄິດໄລ່ຄະແນນປະຈຳເດືອນ ເຊັ່ນ ຄະແນນລວມ, ສະເລ່ຍ, ຈັດອັນດັບດີ ແລະ ກະຜົນການຮຽນ. ໂດຍສະເພາະແມ່ນຄະແນນປະຈຳເດືອນເນາະ ທີ່ຄູປະຈຳຫ້ອງທີ່ຈະຕ້ອງໄດ້ໃຊ້ເປັນປະຈຳ. ໃນນີ້ເນາະ ເຮົາມາເລີ່ມໄລ່ຄະແນນລວມກັນກ່ອນ. ທຳອິດເນາະ ແມ່ນໃຫ້ເຮົາເລືອກຄະແນນລວມ, ເລືອກຄະແນນລວມວິຊາທຳອິດຈົນໄປຮອດວິຊາສຸດທ້າຍ. ຫຼັງຈາກເລືອກແລ້ວກໍໃຫ້ໄປທີ່ Sum ເນາະ, ໃຫ້ໄປທີ່ Sum, ຄລິກທີ່ Sum ເນາະ ແລ້ວເຮົາກໍຈະໄດ້ຄະແນນລວມຜູ້ທຳອິດ. ຫຼັງຈາກນັ້ນໃຫ້ເອົາເມົາສ໌ມາວາງໃສ່ທາງແຈທາງດ້ານລຸ່ມໃຫ້ເປັນເຄື່ອງໝາຍບວກສີດຳແບບນີ້ເນາະ, ແລ້ວຄລິກເມົາສ໌ຊ້າຍກັບລາກລົງໄປຈົນໄປຮອດຜູ້ສຸດທ້າຍເນາະ. ແລ້ວມັນກໍຈະໄລ່ໃຫ້ເຮົາອອໂຕ້ເນາະ, ເຮົາບໍ່ຈຳເປັນຕ້ອງໄດ້ໄລ່ເທື່ອລະຄົນ ເທື່ອລະຄົນເນາະ, ເປັນການກັອບປີ້ສູດ. ຫຼັງຈາກໄດ້ຄະແນນລວມແລ້ວ ເຮົາກໍມາຄິດໄລ່ຄະແນນສະເລ່ຍບາດນີ້. ຄະແນນສະເລ່ຍກໍຄືກັນເນາະ, ລາກ ເລືອກຄະແນນວິຊາທຳອິດ, ເລືອກຄະແນນວິຊາທຳອິດ ຈົນໄປຮອດວິຊາສຸດທ້າຍ. ແລ້ວກໍມາຄລິກທີ່ຮູບສາມແຈນ້ອຍໆຢູ່ບ່ອນ Auto Sum ນີ້ເນາະ, ຄລິກໃສ່ບ່ອນຮູບສາມແຈນ້ອຍໆນີ້ ແລ້ວກໍເລືອກ Average, ຄລິກທີ່ Average ມັນກໍຈະໄດ້ຄະແນນສະເລ່ຍເນາະ. ກໍເຮັດຄືເກົ່າເນາະ, ກັອບປີ້ສູດ, ເອົາເມົາສ໌ມາວາງໃສ່ແຈດ້ານລຸ່ມ ເປັນເຄື່ອງໝາຍບວກສີດຳນ້ອຍໆ, ຄລິກເມົາສ໌ຊ້າຍຄ້າງໄວ້ລາກເນາະ ຈົນໄປຮອດຜູ້ສຸດທ້າຍ ແລ້ວກໍປ່ອຍເມົາສ໌ ເຮົາກໍຈະໄດ້ຄະແນນສະເລ່ຍ. ບາດນີ້ມາຈັດອັນດັບດີເນາະ, ຄລິກທີ່ຫ້ອງຈັດອັນດັບດີຜູ້ທຳອິດນີ້. ຫຼັງຈາກນັ້ນກໍໄປທີ່ຮູບສາມແຈນ້ອຍໆຢູ່ບ່ອນ Auto Sum ນີ້ເນາະ, ຄລິກທີ່ຮູບສາມແຈນ້ອຍໆບ່ອນ Auto Sum ນີ້ ແລ້ວກໍໄປເລືອກທີ່ More Function, More Function ແລ້ວເຮົາກໍມາປ່ຽນເນາະ, ປ່ຽນຕົວນີ້ ປ່ຽນຕົວນີ້ໃຫ້ເປັນ All ເປັນທັງເບິດ, ປ່ຽນເປັນ All ແລ້ວກໍໄປຫາຄຳວ່າ Rank ເນາະ, Rank RANK ເລື່ອນລົງໄປຢູ່ແຖວລຸ່ມໆເນາະ, ຄຳວ່າ Rank ນີ້ເນາະ, Rank RANK. ຫຼັງຈາກເລືອກ Rank ແລ້ວກໍຄລິກທີ່ໂອເຄ, ຄລິກໂອເຄ ແລ້ວເຮົາກໍຈະໄດ້ໜ້າຕ່າງນີ້ຂຶ້ນມາເນາະ, ຫ້ອງທຳອິດ ຫ້ອງ Number ນີ້ເນາະ, ນີ້ເນາະ ຫ້ອງ Number. ຫ້ອງ Number ນີ້ແມ່ນເຮົາຈະເອົາຄະແນນລວມມາໄລ່ເນາະ, ຫ້ອງ Number ມັນໄປຄລິກທີ່ຫ້ອງຄະແນນລວມຜູ້ທຳອິດເນາະ. ສຳລັບຫ້ອງທຳອິດ ຫ້ອງ Number ແມ່ນໃຫ້ເຮົາໄປຄລິກທີ່ຄະແນນລວມຜູ້ທຳອິດ. ບາດນີ້ຫ້ອງທີສອງ ຫ້ອງ Reference ນີ້ ແມ່ນໃຫ້ຄລິກຄະແນນລວມຜູ້ທຳອິດ ຈົນໄປຮອດຜູ້ສຸດທ້າຍເລີຍ, ລາກຈົນໄປຮອດຜູ້ສຸດທ້າຍ. ຫຼັງຈາກເລືອກແລ້ວ ໃຫ້ເຮົາກົດປຸ່ມ F4 ຢູ່ແປ້ນພິມເນາະ ເພື່ອແປງສູດ. ກົດປຸ່ມ F4 ຢູ່ຄີບອດ ຫຼືວ່າຢູ່ແປ້ນພິມຫັ້ນ ເພື່ອແປງສູດ ເຫັນບໍ່ເນາະ, ສູດມັນກໍຈະປ່ຽນໄປຫຼັງຈາກທີ່ເຮົາກົດປຸ່ມ F4. ຫ້ອງສຸດທ້າຍ ຫ້ອງ Order ແມ່ນເຮົາພິມເລກ 0 ໃສ່ເນາະ, ຫ້ອງ Order ນີ້ແມ່ນພິມເລກ 0 ໃສ່. ຫຼັງຈາກພິມເລກ 0 ແລ້ວ ເຮົາກໍຄລິກທີ່ໂອເຄ, ເຮັດຄືເກົ່າເນາະ, ກັອບປີ້ສູດລົງໄປເລີຍ, ເອົາເມົາສ໌ມາວາງໄວ້ທາງແຈດ້ານລຸ່ມ ໃຫ້ເປັນເຄື່ອງໝາຍບວກສີດຳ ແລ້ວຄລິກເມົາສ໌ຊ້າຍຄ້າງໄວ້ລາກລົງໄປເນາະ ຈົນໄປຮອດຜູ້ສຸດທ້າຍ, ແລ້ວເຮົາກໍຈະໄດ້ຄະແນນ ຫຼືວ່າຈັດອັນດັບດີເນາະ. ຫຼັງຈາກໄດ້ຄະແນນລວມແລ້ວ ສະເລ່ຍແລ້ວ ຈັດອັນດັບດີແລ້ວ, ບັດນີ້ເຮົາມາໄລ່ຜົນການຮຽນເນາະ, ຜົນການຮຽນຂອງນັກຮຽນ ວ່າຜູ້ໃດເສັງຜ່ານ ເສັງບໍ່ຜ່ານ. ທຳອິດແມ່ນເຮົາເຮັດເຄື່ອງໝາຍເທົ່າກັບໃສ່, ພິມເຄື່ອງໝາຍເທົ່າກັບ ແລ້ວພິມຄຳວ່າ if ເນາະ, ເປີດວົງເລັບ ພິມຄຳວ່າ COUNTIF, COUNTIF. ຖ້າມັນຂຶ້ນມາແບບນີ້ ເຮົາກໍດັບເບິນຄລິກເຂົ້າເລີຍກໍໄດ້ເນາະ. ຫຼັງຈາກນັ້ນ ເຮົາກໍໄປຄລິກທີ່ຫ້ອງຄະແນນສະເລ່ຍເນາະ, ເພາະເຮົາຈະເອົາຄະແນນສະເລ່ຍມາໄລ່ເນາະ. ໄປຄລິກທີ່ຫ້ອງຄະແນນຫ້ອງສະເລ່ຍຜູ້ທຳອິດນີ້, ແລ້ວກໍພິມເຄື່ອງໝາຍຈຸດເນາະ ພິມເຄື່ອງໝາຍຈຸດ ຫຼືວ່າຈ້ຳຈຸດ ຂຶ້ນກັບຄອມພິວເຕີຂອງແຕ່ລະຄົນເນາະ ແລ້ວກໍເປີດວົງຢືມ ເປີດວົງຢືມແລ້ວພິມເຄື່ອງໝາຍໃຫຍ່ກວ່າ ຫຼື ເທົ່າກັບເນາະ ໃຫຍ່ກວ່າ ຫຼື ເທົ່າກັບ ໃຫຍ່ກວ່າ ຫຼື ເທົ່າກັບ 5 ເນາະ ໃຫຍ່ ຫຼື ເທົ່າກັບ 5 ແລ້ວກໍອັດວົງຢືມ ອັດວົງຢືມໄວ້ ອັດວົງເລັບ ແລ້ວພິມເຄື່ອງໝາຍຈຸດອີກ ພິມເຄື່ອງໝາຍຈຸດແລ້ວກໍເປີດວົງຢືມ ແລ້ວໃຫຍ່ກວ່າ ຫຼື ເທົ່າກັບ 5 ເນາະ ເຮົາກຳນົດໃຫ້ຜ່ານເນາະ ຖ້າ 5 ຂຶ້ນໄປ ເຮົາກຳນົດໃຫ້ຜ່ານ ເຮົາກໍຂຽນ ແລ້ວກໍພິມຄຳວ່າຜ່ານໃສ່ ຫຼັງຈາກນັ້ນກໍອັດວົງຢືມ ອັດວົງຢືມ ແລ້ວຈຸດອີກ ຈຸດ ເຄື່ອງໝາຍຈຸດ ແລ້ວກໍເປີດວົງຢືມ ຖ້ານ້ອຍກວ່າ 5 ລົງໄປແມ່ນເຮົາກຳນົດໃຫ້ບໍ່ຜ່ານ ແມ່ນບໍ່ ເຮົາກໍພິມບໍ່ຜ່ານໃສ່ ບໍ່ຜ່ານ ແລ້ວກໍອັດວົງຢືມ ແລ້ວອັດວົງເລັບເນາະ. ນີ້ເນາະ ເຮົາພິມຕາມນີ້ເລີຍເນາະ ພິມຕາມ ຫຼັງຈາກພິມສູດຕາມນີ້ຄົບແລ້ວກໍໃຫ້ເຮົາກົດປຸ່ມ Enter ຢູ່ແປ້ນພິມນັ້ນເລີຍເນາະ ກົດປຸ່ມ Enter ຢູ່ແປ້ນພິມ ແລ້ວເຮົາກໍຈະໄດ້ເນາະ ຜົນການຮຽນ ກໍ copy ສູດລົງໄປຄືເກົ່າ copy ສູດລົງໄປຈົນໄປຮອດຜູ້ສຸດທ້າຍເນາະ ລາກໄປຮອດຜູ້ສຸດທ້າຍ ນີ້ເນາະ ມັນກໍຈະບອກເລີຍວ່າຜູ້ໃດຜ່ານ ຜູ້ໃດບໍ່ຜ່ານ ເຫັນບໍ່ ຜູ້ທຳອິດ ຜູ້ທີສອງນີ້ບໍ່ຜ່ານ ເພາະວ່າຄະແນນສະເລ່ຍ 4.5 ຖ້າຄະແນນ 5 ລົງໄປ ຂຶ້ນໄປ ມັນກໍຈະກຳນົດໃຫ້ຜ່ານໃຫ້ເນາະ. ອັນນີ້ແມ່ນວິທີການຄິດໄລ່ຄະແນນເນາະ. ທີ່ຈິງການຄິດໄລ່ຄະແນນນີ້ກໍມີຫຼາຍວິທີເນາະ ແຕ່ວ່າອັນນີ້ແນະນຳບາງວິທີທີ່ວ່າຄ່ອນຂ້າງຈະງ່າຍເນາະ.